ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ ຍາມເຊົ້າໆ ຢູ່ທີ່ບ້ານສະປອງພີ່ນ້ອງ ວ່າຊິເດີນທາງເຂົ້າໄປຫວຽດນາມມື້ນີ້ ແຕ່ວ່າມາເກັບພາບບັນຍາກາດບ້ານສະປອງໃຫ້ພີ່ນ້ອງໄດ້ເບິ່ງກ່ອນພີ່ນ້ອງ. ມື້ນີ້ກະເປັນໂອກາດດີ ລຸກແຕ່ເຊົ້າໆ ພີ່ນ້ອງເອີຍ ບ່າວສົມບູນຜ່ານມາແຕ່ເຊົ້າໆ ຕອນນີ້ ມາຮອດບ້ານສະປອງພີ່ນ້ອງ ເຫັນວິຖີຊີວິດຂອງຊາວບ້ານເພິ່ນ ຍາມເຊົ້າໆ ເພິ່ນກຳລັງລຸກຕຳເຂົ້າ ແລ້ວກະກຽມຈະໄປໄຮ່ໄປສວນເດ້ພີ່ນ້ອງເດ້. ບ້ານສະປອງຈະເປັນບ້ານທີ່ຢູ່ແຄມທາງພີ່ນ້ອງ ເປັນເສັ້ນທາງແດງຜ່ານເຂົ້າໄປຫວຽດ ແລ້ວກໍຈາກຈຸດນີ້ອອກໄປຫາເຊໂປນກະ 65 ກິໂລແມັດພີ່ນ້ອງ. ມື້ນີ້ກໍຝົນບໍ່ຕົກອີກພີ່ນ້ອງ ຝົນບໍ່ຕົກ ແຕ່ວ່າອາກາດເຢັນ. ອັນນີ້ຄືຕອນເຊົ້າໆເດີພີ່ນ້ອງເອີຍ 6 ໂມງພີ່ນ້ອງ 6 ໂມງຕົງຊ່ວງນີ້ ແຕ່ວ່າແດດຂຶ້ນແລ້ວ ເພາະວ່າລະດູນີ້ມັນຈະມີແສງຕາເວັນຂຶ້ນໄວແດ່ພີ່ນ້ອງ. ອາກາດທຳມະຊາດງາມສຸດໆເລີຍພີ່ນ້ອງເອີຍ. ທາງນີ້ກໍເຫັນຊາວບ້ານຕຳເຂົ້າພີ່ນ້ອງ. ແບບນີ້ແຫຼະຄືກິດຈະກຳ ຫຼືວ່າງານປະຈຳຂອງຜູ້ຍິງຊາວບ້ານຊົນເຜົ່າກະລູ ຈະແບບນີ້ພີ່ນ້ອງ. ຕື່ນມາທຸກໆມື້ກໍຈະຕ້ອງຕຳເຂົ້າ ອັນນີ້ຄືວຽກຂອງເຂົາເຈົ້າ. ບາງເທື່ອນະ ໂຮງສີມີກະຍັງບໍ່ສີພີ່ນ້ອງ ຍັງຕຳເອົາ ເພາະວ່າເຂົາເຈົ້າຄຸ້ນເຄີຍກັບຊີວິດແບບເກົ່າໆ ເຄີຍໃຊ້ແບບເກົ່າໆນະພີ່ນ້ອງ. ນີ້ກໍຄືນາຍຫ້າງຜູ້ທີ່ບ່າວສົມບູນຖ່າຍລົງຄລິບມື້ກ່ອນນະພີ່ນ້ອງ. ລາວປ່ຽນໝ່ອງຕຳຕະຫຼອດເລີຍ. ມື້ນັ້ນລາວຕຳເຂົ້າຢູ່ສົນເບື້ອງນັ້ນ ມື້ນີ້ລາວມາຕຳຢູ່ສົນບ້ານເບື້ອງນີ້. ໂດຍເນຍ ໂດຍເນຍມັນເຈິງ ໂດຍເນຍມັນເຈິງຫວາ. ປະຈະແລະ ຕາບັດປວງບໍ່? ແບບນີ້ນະພີ່ນ້ອງ ຕື່ນເຊົ້າໆມາກໍຈະໄປມາຫາສູ່ ແລ້ວກໍຊວນກັນໄປເຮັດວຽກ ວຽກປະຈຳກໍຄືໄປໄຮ່ໄປສວນກັນຕະຫຼອດພີ່ນ້ອງ. ໂຕນີ້ຄືໃບຕອງຄໍພີ່ນ້ອງ ໃບຕອງຄໍທີ່ເຂົາເຈົ້າລົງມາແຕ່ພູ ເຂົາເຈົ້າມາຈີກໆເປັນໃບ ແລ້ວກະໄມ້ໜີບນະພີ່ນ້ອງ ເພື່ອມຸງເຮືອນນະພີ່ນ້ອງນະ. ອັນນີ້ແນບເປັນໃບ ແລ້ວກໍມຸງເຮືອນ ເຂົາເຈົ້າໃຊ້ມຸງເຮືອນ ຖືວ່າເຢັນດີເລີຍພີ່ນ້ອງ. ນີ້ເຂົາເຈົ້າໃຊ້ມຸງຫຼັງຄາແບບນີ້ນະ ກະກຸ້ມຢູ່ປະມານ 3 ປີ 4 ປີພຸ້ນເດ້ ເຂົາເຈົ້າຈັ່ງໄດ້ຖ່າຍເທື່ອໜຶ່ງ ຄືໃບຕອງຄໍນີ້. ເຂົາເຈົ້າໄປຫານີ້ກໍບໍ່ແມ່ນງ່າຍໆເດ້ພີ່ນ້ອງ ຂຶ້ນເອົາຢູ່ເທິງພູເພື່ອຊິໄດ້ນີ້ກໍ ຮຽກວ່າເຄິ່ງມື້ພຸ້ນ ມັນໄກພີ່ນ້ອງ ຍ່າງໄປຫາຢູ່ເທິງພູພຸ້ນພີ່ນ້ອງ ຢູ່ເທິງພູໂຕນັ້ນ ເຂົາເຈົ້າຂຶ້ນໄປຫາໃບຕອງຄໍ. ແຕ່ພູໂຕນັ້ນເປັນພູຫົວໂລ້ນ ບໍ່ຫຼາຍປານໃດພີ່ນ້ອງ. ຖ້າເປັນພູໂຕນັ້ນພຸ້ນ ໂຕພີ່ນ້ອງເຫັນໄກພຸ້ນ ຖືວ່າຫຼາຍ ໃບຕອງຄໍ ໃບຕອງໂຕນີ້ຫຼາຍພີ່ນ້ອງ ຢູ່ເທິງພູໂຕນັ້ນ. ໃຊ່ເບິ່ງ ເປັນແຮງເນາະ. ອັນນີ້ຄືລາວລົ້ມໃສ່ໄຟພີ່ນ້ອງ ຕ່ກ່ອນລາວຢູ່ກຳນະ ຢູ່ກຳແລ້ວແບບວ່າໜ້າມືດຕາມົວ ລົ້ມໄຟກະຫຼາຍປີແລ້ວ ບໍ່ທັນເຊົາປານໃດພີ່ນ້ອງ. ເປັນຕາອີ່ຕົນຢູ່ນະ. ລາວມາຢືນເບິ່ງໝູ່ຕຳເຂົ້າ. ບໍ່ ອັນ ພາສາເຈົ້ານີ້ກໍຕຳເຂົ້າ ເຂົາເຈົ້າວ່າໃດຕຳເຂົ້າ? ກលោະໂດຍ. ຮະ? ກលោະໂດຍ. ມີຫຍັງເກາະ? ກលោະໂດຍ. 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 ລີ້ນເຮົາທີ່ມັນບໍ່ອ່ອນ ລີ້ນແຂງ. ໄປໃສເຈົ້າ? ໄປຊື້ຜ້ານີ້. ຊື້ຢູ່ຮ້ານຫວຽດ. ທາງອັນນັ້ນ ປູກໄມ້ເມັກ. ແຕ່ເກົ່າຄືວ່າເຈົ້າຕີເອົາ ເຊົາຕີແລ້ວບໍ່? ຕີຫຍັງ? ຕີພ້າ. ຍາມ ມັນໝົດຍາມແລ້ວ ໝົດແລ້ວ. ມັນໝົດເຫຼັກບໍ່? ໝົດເຫຼັກແລ້ວ. ໃສຮ້ານຢູ່ພຸ້ນບໍ່? ຮະ? ຮ້ານຫວຽດພຸ້ນບໍ່? ຢູ່ພຸ້ນ. ໄປ. ໜ້າມັນຊື້ມາທີ່ມັນໄທກັນ. ລັກສະນະຂອງເຮືອນຊານບ້ານຊ່ອງປະຊາຊົນເຂດຊົນເຜົ່າບລູພີ່ນ້ອງ ເຂົາເຈົ້າຈະບໍ່ເນັ້ນເຮືອນຫຼູຫຼາຫຼັງໃຫຍ່ນະພີ່ນ້ອງ ເຂົາເຈົ້າເນັ້ນຄວາມສະບາຍໃຈ ຢູ່ແລ້ວຮູ້ສຶກສະບາຍໃຈ ແບບວ່າບໍ່ວຸ່ນບໍ່ວາຍນະ ເຂົາເຈົ້າມັກຄວາມສະຫງົບພີ່ນ້ອງ. ເຮືອນຊານນີ້ປຸກທຳມະດາ ຫຼືວ່າຢູ່ຈັ່ງໃດກໍໄດ້ພີ່ນ້ອງ. ອາກາດດີຂະໜາດພີ່ນ້ອງເອີຍ ລົມພັດຕາດໆ ຍາມມື້ເຊົ້ານີ້. ເອົາ ພີ່ນ້ອງ ມື້ນີ້ກໍບ່າວສົມບູນຍ່າງກາຍມາເຫັນເຂົາເຈົ້າຕຳເຂົ້າຊື່ໆດອກ ຈັ່ງວ່າຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ກໍເຫັນກັບອາກາດເຢັນໆ ໃນບາດນີ້ນະ. ຊັ້ນແລ້ວບ່າວສົມບູນຈະເດີນທາງກັບລະພີ່ນ້ອງເອີຍ. ເຈີກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ກໍເປັນຄລິບສັ້ນໆ. ຖ້າວ່າພີ່ນ້ອງຢາກເບິ່ງຢາກຊົມວິຖີຊີວິດຂອງຊາວບ້ານຊົນເຜົ່າບລູພີ່ນ້ອງ ກໍຢ່າລືມກົດໄລກົດແຊກົດຕິດຕາມບ່າວສົມບູນໄວ້. ເຈີກັນໃໝ່ຄລິບໜ້າພີ່ນ້ອງ ສຳລັບຄລິບນີ້ກໍຂໍກ່າວຄຳວ່າ ຂໍຂອບໃຈ.